ໂທນຂອງ 220. ມື້ນີ້ປ່ຽນ MCV ຂອງ Hyundai R220 LC91. ຖອດ MCV ອອກຈາກຕົວລົດແລ້ວ ແລ້ວກະທຳການປ່ຽນຖ່າຍ ປ່ຽນຊຸດສ້ອມ. ປ້ຳໄຮໂດຣລິກນີ້ກະຊິປ່ຽນຄືກັນ ປ່ຽນຊິນຂໍ້ໜ້າຂໍ້ຫຼັງ ປ່ຽນປ້ຳໄຮໂດຣລິກ. ປ້ຳເລີ່ມ ແຮງດັນຂອງປ້ຳເລີ່ມຕົກແລ້ວ ຕ້ອງໄດ້ປ່ຽນເປັນປ້ຳໜ່ວຍໃໝ່ ບໍ່ສ້ອມເລີຍ ປ່ຽນຢ່າງດຽວ. ບູດນີ້ກໍຈະໄດ້ປ່ຽນໃໝ່ ຊິປ່ຽນເປັນເພົາຂະໜາດໃຫຍ່ຂຶ້ນ ແລະ ຊິໄດ້ຄວ້ານໃຫ້ກວ້າງອອກ ເພື່ອໃສ່ບູດເບີໃຫຍ່ຂຶ້ນ ໃຫ້ຖືກກັບສະຫຼັກໃຫຍ່ຂຶ້ນ. ປາຍອາມນີ້ກໍໄດ້ເຮັດໃໝ່ ໄດ້ຈອດໃໝ່ ຄວ້ານໃໝ່. ຊິນນີ້ກໍຕ້ອງໄດ້ປ່ຽນໃໝ່ ຊິນກໍມີອາການເກັບນ້ຳມັນບໍ່ຢູ່ລະ.